ຫຼັງຈາກທີ່ເຮົາໄດ້ຊັບສົມບັດຄົງທີ່ມາ, ບັນຫາໜຶ່ງອີກກໍຄື ຊັບສົມບັດຄົງທີ່ນີ້ ມັນຈະມີການເອີ້ນວ່າລຸຍຫ້ຽນຕາມການເວລາຂອງມັນນະ. ໂດຍປົກກະຕິແລ້ວ ເຂົາຈະຫັກຄ່າລຸຍຫ້ຽນສຳລັບຊັບສົມບັດຄົງທີ່. ມື້ນີ້ຈະສະເໜີກ່ຽວກັບການຫັກຄ່າລຸຍຫ້ຽນຂອງຊັບສົມບັດຄົງທີ່. ວັນຈັນຈັ່ງຊິຄ່ອຍໄປເວົ້າເລື່ອງຂອງການຈ່າຍເງິນລ່ວງໜ້າໃນການສັ່ງຊື້ຊັບສົມບັດຄົງທີ່ ແລ້ວກະຊິໄປກ່າວເຖິງກ່ຽວກັບເລື່ອງຂອງເວລາທ້າຍປີຊັບສົມບັດຄົງທີ່ມາບໍ່ຮອດ ມັນຈະມີສອງສາມກໍລະນີ ຈັ່ງຊິວ່າກັນ. ມື້ນີ້ເຮົາຈະເວົ້າເລື່ອງຄ່າລຸຍຫ້ຽນກ່ອນ ຈະເວົ້າເລື່ອງຄ່າລຸຍຫ້ຽນກ່ອນ. ສຳລັບການຫັກຄ່າລຸຍຫ້ຽນຂອງຊັບສົມບັດຄົງທີ່ນີ້ ເຂົາໃຫ້ຫັກໃນທ້າຍປີ ຄືທຸກໆວັນທີ 31 ເດືອນ 12 ຂອງທຸກໆປີແມ່ນໃຫ້ຫັກ ທຸກທ້າຍປີແມ່ນໃຫ້ຫັກຄ່າລຸຍຫ້ຽນ. ແຕ່ວ່າໃນການຫັກຄ່າລຸຍຫ້ຽນນີ້ ມັນຈະແຕກຕ່າງຈາກຄ່າເສື່ອມມູນຄ່າ. ຄ່າລຸຍຫ້ຽນໝາຍເຖິງຄ່າທີ່ເຮັດໃຫ້ມູນຄ່າຂອງຊັບສົມບັດຄົງທີ່ຫັ້ນຫຼຸດລົງ ອັນເນື່ອງມາຈາກການເວລາມັນໄດ້ຜ່ານໄປ. ໃຊ້ມັນບໍ່ໃຊ້ມັນກະຢ່າ ຈະຫຼຸດລົງ. ໃນກົດໝາຍວ່າດ້ວຍສ່ວຍສາອາກອນ ມັນຈະມີຕາຕະລາງຕົວໜຶ່ງອອກມາວ່າ ຊັບສົມບັດຄົງທີ່ຕົວໃດແດ່ ຄວນຈະຫັກຄ່າລຸຍຫ້ຽນຈັກປີ ຈັກປີ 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 ເຂົາຈະກຳນົດມາແນວນັ້ນເນາະ. ສຳລັບຄ່າລຸຍຫ້ຽນຈະແຕກຕ່າງຈາກຄ່າເສື່ອມມູນຄ່າຢູ່ໝ່ອງວ່າ ຄ່າເສື່ອມມູນຄ່ານີ້ໝາຍເຖິງການສູນເສຍມູນຄ່າຂອງຊັບສົມບັດຄົງທີ່ ອັນເນື່ອງມາຈາກເຫດການໃດໜຶ່ງ ເຊັ່ນ ໄຟໄໝ້, ນ້ຳຖ້ວມ, ແຜ່ນດິນໄຫວ, ພູໄຟລະເບີດ ຫຼືບໍ່ພາຫະນະຂົນສົ່ງຂີ່ໄປດີໆ ໄປຕຳກັນຈັ່ງຊີ້ນະ. ລັກສະນະນີ້ມັນຈະເສື່ອມມູນຄ່າເນາະ. ແຕ່ວ່າຄ່າລຸຍຫ້ຽນນີ້ ຊິໃຊ້ຫຼືບໍ່ໃຊ້ກະຢ່າ ຕ້ອງຫັກ. ແຕ່ວ່າການຫັກຄ່າລຸຍຫ້ຽນນີ້ ມັນຈະປະກອບມີສາມວິທີ. ວິທີທີໜຶ່ງ ເຂົາເອີ້ນວ່າການຫັກຄ່າລຸຍຫ້ຽນແບບສະໝ່ຳສະເໝີ. ການຫັກຄ່າລຸຍຫ້ຽນແບບສະໝ່ຳສະເໝີ. ສຳລັບການຫັກຄ່າລຸຍຫ້ຽນແບບສະໝ່ຳສະເໝີນີ້ ໝາຍຄວາມວ່າແຕ່ລະປີຫັກເທົ່າເກົ່າ ຈົນກວ່າອາຍຸຈະໝົດ. ເຊັ່ນວ່າລົດຄັນໜຶ່ງຊື້ມາ 5 ປີ ມູນຄ່າ 100 ລ້ານ, ເຮົາກໍເອົາ 100 ລ້ານມາຫານ 5 ປີ ມັນກໍອອກປີລະ 20 ລ້ານ ເປັນຄ່າລຸຍຫ້ຽນ. ຄົບ 5 ປີປຶບ ລົດບໍ່ທັນເພກະຢ່າ ຖືວ່າອາຍຸການໃນບັນຊີມັນໝົດແລ້ວ. ມັນຈະເປັນຈັ່ງຊັ້ນ ເລື່ອງຂອງຄ່າລຸຍຫ້ຽນເນາະ. ແຕ່ວ່າອັນທີສອງແມ່ນຄ່າລຸຍຫ້ຽນແບບຫຼຸດຜ່ອນ. ຄັນການຫັກຄ່າລຸຍຫ້ຽນແບບຫຼຸດຜ່ອນນີ້ ໝາຍຄວາມວ່າປີແລກໆນີ້ຈ່າຍແພງ, ຫຼັງໆມາກະຈ່າຍຖືກ. ແລະ ວິທີທີສາມຄືການຫັກຄ່າລຸຍຫ້ຽນແບບຕາມການຊົມໃຊ້. ເອົາມິເຕີໄປຕິດໂລດ, ໃຊ້ຫຼາຍກະຈ່າຍຫຼາຍ, ໃຊ້ໜ້ອຍກະຈ່າຍໜ້ອຍ, ລັກສະນະແນວນີ້. ຕົວຢ່າງເຄື່ອງຈັກໜຶ່ງ ອາຍຸການນຳໃຊ້ 30,000 ຊົ່ວໂມງຈັ່ງຊີ້ ຕັ້ງໂມງໃສ່ໂລດ, ແຕ່ລະປີມັນໃຊ້ໄປຈັກຊົ່ວໂມງ ກະຫັກຄ່າລຸຍຫ້ຽນຕາມນັ້ນ ແລ້ວກະແລ້ວ. ອັນນີ້ເຂົາເອີ້ນວ່າການຫັກຄ່າລຸຍຫ້ຽນຕາມການນຳໃຊ້. ຫຼືວ່າລົດບັນທຸກຄັນໜຶ່ງ ອາຍຸການນຳໃຊ້ 300,000 ກິໂລແມັດຈັ່ງຊີ້ ເບິ່ງໂລດແຫຼະ, ແຕ່ລະປີເບິ່ງມິເຕີ ເບິ່ງກົງເຕີມັນຫັ້ນ ວ່າມັນແລ່ນໄດ້ຈັກກິໂລແມັດ ກະຫັກຄ່າລຸຍຫ້ຽນຕາມນັ້ນ. ແຕ່ວ່າໃນທີ່ນີ້ ຂ້າພະເຈົ້າຈະສະເໜີກ່ຽວກັບການຫັກຄ່າລຸຍຫ້ຽນຂອງຊັບສົມບັດຄົງທີ່ແບບສະໝ່ຳສະເໝີ. ມື້ຕໍ່ໄປເຮົາຈັ່ງຄ່ອຍເອົາຕົວໃໝ່, ມື້ນີ້ເຮົາເອົາແບບສະໝ່ຳສະເໝີກ່ອນ. ໃນການຫັກຄ່າລຸຍຫ້ຽນຂອງຊັບສົມບັດຄົງທີ່ແບບສະໝ່ຳສະເໝີນີ້ ເຂົາບອກວ່າ ຄ່າລຸຍຫ້ຽນຕໍ່ປີ, ຄ່າລຸຍຫ້ຽນຕໍ່ປີ ວາງມືຜິດຄີບອດໜ້ອຍໜຶ່ງ. ຄ່າລຸຍຫ້ຽນຕໍ່ປີ ຄ່າລຸຫ້ຽນຕໍ່ປີນີ້ຈະເທົ່າກັບ ຄ່າລຸຫ້ຽນຕໍ່ປີຈະເທົ່າກັບເທົ່າໃດ? ເທົ່າກັບມູນຄ່າເດີມ ຫານອາຍຸການນຳໃຊ້. ມູນຄ່າເດີມໝາຍຄວາມວ່າມູນຄ່າໂຕເຮົາລົງບັນຊີກັນເມື່ອວານນີ້ ສະຫຼຸບແລ້ວລວມແລ້ວມັນອອກເທົ່າໃດ ແລ້ວກໍມາຫານໃຫ້ອາຍຸການນຳໃຊ້. ອາຍຸການນຳໃຊ້ໃຫ້ໄປເບິ່ງໃນກົດໝາຍສ່ວຍສາອາກອນ ວ່າຊັບສົມບັດຄົງທີ່ປະເພດນັ້ນຫັ້ນ ລັດຖະບານອອກກົດໝາຍມາໃຫ້ມີອາຍຸການນຳໃຊ້ຈັກປີເນາະ. ດຽວຈັກໜ່ອຍຊິເປີດກົດໝາຍວ່າດ້ວຍສ່ວຍສາອາກອນໃຫ້ເບິ່ງ. ນີ້ບໍ່ ຢູ່ໃນນີ້? ຮະ? ຕົວຢ່າງມື້ວານນີ້ ເຮົາຊື້ຊັບສົມບັດຄົງທີ່ມາ ມູນຄ່າເດີມມັນເທົ່າໃດ? ມູນຄ່າຮັບເຂົ້າມັນ ມູນຄ່າເດີມມັນເທົ່າໃດ? ເທົ່າກັບ ມາໂລດຢູ່ນີ້ 415,212,300. ອັນນີ້ມູນຄ່າເດີມມັນເນາະ. ສົມມຸດອາຍຸການນຳໃຊ້ມັນ 5 ປີ. ເຂົາຫັກຄ່າລຸຫ້ຽນແນວໃດ? ສົມມຸດ 5 ປີ ສະແດງວ່າຄ່າລຸຫ້ຽນຕໍ່ປີຂອງມັນຕ້ອງແມ່ນເທົ່າໃດ? ຄ່າລຸຫ້ຽນຕໍ່ປີຕ້ອງແມ່ນ ເທົ່າກັບມູນຄ່າເດີມຫານ 5 ປີ. ມັນຈະອອກປີໜຶ່ງ 83,042,460 ກີບເນາະ. ຕົວມື້ວານເຮົາຊື້ມາແມ່ນຫຍັງ? ເຄື່ອງຈັກເນາະ ເຄື່ອງຈັກ ແມ່ນຕົວະ ເຄື່ອງຈັກ. ບັດນີ້ເຮົາມາເບິ່ງຕາຕະລາງຫັກຄ່າລຸຫ້ຽນນະ. ດຽວໝາຍເຫຼືອງໆໄວ້ໃຫ້ຮູ້. ຕາຕະລາງຫັກຄ່າລຸຫ້ຽນນີ້ ຕ້ອງໄດ້ສະແດງໃນເອກະສານລາຍງານການເງິນ ໃຫ້ຫ້ອງການບັນຊີ ຫຼື ຫ້ອງການທີ່ກ່ຽວຂ້ອງຊາບໃນບົດສະຫຼຸບປະຈຳປີ. ນັ້ນຈະມີປີ ມູນຄ່າເດີມ ເອີ້ນມູນຄ່າເດີມເນາະ, ຄ່າລຸຫ້ຽນ ແລ້ວກະຄ່າລຸຫ້ຽນສະສົມ ຂໍຂຽນວ່າ ລຫ ສະສົມ.